ຂ້ອຍຊ້ຳບໍ່ຢາກອອກມາເປັນເດືອນ. ເອົາ ພີ່ນ້ອງ ໃຫ້ກຳລັງໃຈບ່າວຈ້ອຍແດ່ເດີ ຜູ້ລະເລັກລະນ້ອຍເນາະ ນ້ຳຈິດນ້ຳໃຈ. ຄັນບ່າວຈ້ອຍບໍ່ມານຳ ສູ້ເດີບ່າວຈ້ອຍເດີ ຂາດໄປເທື່ອເລັກເທື່ອນ້ອຍ ຂາດໄປເລື້ອຍໆກໍພໍ. ສົມມຸດເບິດເງິນ 300,000 ບ່າວໂອລິແລ້ວ ຢືມໃຜບາດນີ້ ຢືມບ່າວແພດບໍ່? ບໍ່ໄດ້ຢືມແລ້ວ ບໍ່ໄດ້ອອກ. ໂອ້ຍ ຂ້ອຍກໍຊິໃຫ້ຢືມ ຢືມຂ້ອຍກໍໄດ້ ຂ້ອຍມີຢູ່. ລາວຕັດສິນໃຈຊິບໍ່ອອກ. ບໍ່ໄດ້ອອກ. ຈົກອ່າງກ່ອນ. ໂອ້ ບອກຄຳຫຼ້າຍິ້ມເລີຍ ຍິ້ມເລີຍ. ຂ້ອຍກໍມີຢູ່ 50,000. ເພາະວ່າຄຳຫຼ້າຈົກ. ຂ້ອຍກໍໄດ້ ບໍ່ແມ່ນໄດ້ວ່າທຳມະດານະ. ຖືວ່າບ່າວຈ້ອຍ ບໍ່ໄດ້ນ້ອຍຈັກດີ້. ອັນນີ້ເປັນເງິນກີບ. 50,000 ກີບ. ດຽວໆ ບໍ່ເວົ້າພື້ນເງິນ ຂ້ອຍຊິເວົ້າເຖິງນິໄສໃຈຄໍບ່າວຈ້ອຍກ່ອນ ເພື່ອ FC ບໍ່ເຂົ້າໃຈ ຄິດວ່າບ່າວຈ້ອຍນີ້ເປັນຄົນຈັ່ງໃດ. ບ່າວຈ້ອຍນີ້ລາວເປັນຄົນມີນ້ຳໃຈເດີພີ່ນ້ອງເດີ ກັບໝູ່ກັບຄູ່. ຂ້ອຍກໍມີນ້ຳໃຈປານບ່າວຈ້ອຍ 1,000 ເອົາບ່າວຈ້ອຍ. ໃຫ້ແຕ່ບ່າວຈ້ອຍກໍບໍ່ເປັນແລ້ວ ນັ່ງນຳກັນສາມຄົນ. ບໍ່ແລ້ວ ບ່າວຈ້ອຍເປັນຜູ້ລຳບາກ. ບໍ່ ຂ້ອຍຊິເວົ້າເຖິງນິໄສໃຈຄໍບ່າວຈ້ອຍນະ ເປັນຄົນມີນ້ຳໃຈ ໝູ່ຊວນໄປໃສລາວກໍບໍ່ປະຕິເສດ. ແລ້ວກໍມີແຫຼະແມ່ນ ຄັນລາວມີນີ້ ກິນຫຍັງກໍຕາມພີ່ນ້ອງ ຂະໜົມກ້ອນໜຶ່ງລາວຄົບເຄິ່ງກັບໝູ່ນະ. ແມ່ນບໍ່ບ່າວຈ້ອຍ? ເວົ້າງ່າຍໆ. ທາຂີ້ແຂ້ວພ້ອມບໍ່? ຢູ່. ແບບວ່າລາວຄົນເຖິງໃນເຖິງກັນ ລາວໃຈລາວຮ້ອຍ ແຕ່ວ່າລາວເປັນຄົນບໍ່ມີສະໝູ. ຖ້າບໍ່ມີເງິນລາວຕ້ອງຢືມ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ສະບາຍດີເດີເນາະ ເປີດພາບຂຶ້ນກໍໄດ້ ຕອນນີ້ກໍຢູ່ບ້ານບ່າວຄຳຫຼ້າຄືເກົ່າ ພີ່ນ້ອງເອີຍ. ກໍພໍດີວ່າຕອນນີ້ຈັກທີມງານລົມກັນຫຍັງອຶກກະທຶກນຶກນອງ ສຽງດັງຕະພຶດຕະພືຢູ່ ເລື່ອງບ່າວຈ້ອຍ ຕາມຟັງມານີ້ພີ່ນ້ອງເອີຍ. ແລະບ່າວຄຳຫຼ້າກໍຍ່າງມາຫັ້ນນະ ລາວມາກອດບ່າວຈ້ອຍ ຈັກກອດກັນເລື່ອງໃດ ມີແຕ່ວ່າເຂົ້າໄປຟັງເບິ່ງນຳກັນນີ້ແຫຼ້ວພີ່ນ້ອງເອີຍ. ບ່າວບັດກໍຍັງບໍ່ຮູ້ສາເຫດປານໃດ ໄປຟັງເບິ່ງກັນເລີຍ. ຄືວ່າບໍ່ຢາກໃຫ້ເຫດການນີ້ເກີດຂຶ້ນຊ້ຳລອຍແບບບ່າວສາລີວ່າຊັ້ນ ຖ້າມັນເປັນໄປໄດ້ເນາະ ຖ້າເປັນໄປບໍ່ໄດ້ກໍຈຳເປັນແລ້ວ ເພາະວ່າຄົນເຮົາຢູ່ໃຊ້ຊີວິດຕ້ອງໄດ້ໃຊ້ຈ່າຍເງິນຄຳເດ້ ໄປມາຕ້ອງໄດ້ເຕີມນ້ຳເມືອກນ້ຳມັນຫັ້ນນະ. ບ່າວຈ້ອຍລາວວ່າເລີ່ມສູ້ບໍ່ໄຫວ ຄວາມໝາຍຂອງລາວເນາະ. ປະ ພີ່ນ້ອງເຂົ້າໄປເບິ່ງໄປຟັງນຳກັນເລີຍເນາະ ຈັ່ງບໍ່ເສຍເວລາ. ລາວບໍ່ມີເງິນຊື້ນ້ຳມັນມາ ລາວຊິຢ່າມາແລ້ວ. ຊື້ນ້ຳມັນມາເດ້. ຖຽງກັນເລື່ອງໃດດຽວນີ້? ເລື່ອງບ່າວຈ້ອຍບໍ່ມີເງິນຊື້ນ້ຳມັນ. ເລື່ອງຂ້ອຍບໍ່ມີເງິນຊື້ນ້ຳມັນ. ໃຫ້ບ່າວຄຳຫຼ້າສຳພາດ. ແມ່ນ ບ່າວຄຳຫຼ້າເລີຍຖາມຂ້ອຍ. ສຳພາດລາວເລີຍຊະ. ລາວວ່າຂ້ອຍເປັນຫຍັງຄືບໍ່ຢາກມາ ຂ້ອຍຢາກມາຢູ່ ແຕ່ເງິນຊື້ນ້ຳມັນນະມັນບໍ່ມີ. ແລ້ວຊິດຳເນີນຕໍ່ໄປແນວໃດບາດນີ້? ມັນຍັບໜ້າໄປຫາຫຼັງບໍ່ພໍ ເຮັດແນວໃດກະລໍຖ້າມັນມີພຸ້ນແຫຼະ ຫາໄດ້ໄປເປັນພຸ້ນແຫຼະ ຈັ່ງມາ. ແນວໃດ? ຫາແນວໃດບໍ່? ຮະ? ກະຈັກຊິຫາຈັ່ງໃດແຫຼະ ວ່າຖ່າຍຄລິບກໍມັນຄືບໍ່ໄດ້ ຄືບໍ່ມີຄົນເບິ່ງຄົນຊົມເນາະ. ໂອ້ ຊ່ອງບ່າວຈ້ອຍມີແຕ່ຫຼັກສິບໜຶ່ງນະ. ໜ້າສົງສານບ່າວຈ້ອຍບໍ່? ໂຢ ຂ້ອຍແຮງເຕັກແລ້ວ ຂ້ອຍເບິ່ງເດ້ ຊິມາກອດບ່າວຈ້ອຍກ່ອນ. ເບິ່ງໆ ຂ້ອຍຊິເວົ້າກ່ອນ ບໍ່ ຂ້ອຍຂໍເວົ້າກ່ອນເດີ ຢ່າພາເວົ້າເດີທາງທີມງານ. ອັນນີ້ບໍ່ແມ່ນວ່າຂ້ອຍເວົ້າເພື່ອໃຫ້ນ້ຳໃຈບ່າວຈ້ອຍເສຍເດ້ ທີ່ວ່າເວົ້າພື້ນບ່າວຈ້ອຍຢືມເງິນບ່າວລີນີ້ ບໍ່ແມ່ນວ່າບ່າວລີບໍ່ຢາກໃຫ້ ໃຫ້ຊື່ໆ ບ່າວລີກໍເຄີຍໃຫ້ ເວົ້າຊື່ ເຄີຍບໍ່? ແມ່ນໆ ເພາະແຕ່ວ່າເຮົາເວົ້າໃນໂຕນີ້ກໍຄືບໍ່ແມ່ນວ່າປະຈານໝູ່ຄູ່ ເວົ້າເຖິງຄວາມລຳບາກໝູ່ຄູ່ ວ່າມື້ໜຶ່ງອາດຊິເຫັນບ່າວຈ້ອຍຢູ່ໄທຫັ້ນນະ ດ້ວຍຄວາມທີ່ລຳບາກແບບນີ້ເນາະ ບ່າວຈ້ອຍເນາະ ບໍ່ໃຫ້ຄຽດກັນໄດ໋. ບໍ່ໄດ້ຄຽດ ບໍ່ໄດ້ຄຽດ ເວົ້າຄວາມຈິງ. ການຊິຊ່ອຍບ່າວຄຳຫຼ້ານີ້ ບ່າວລີຊິສຳພາດບ່າວຈ້ອຍ ເທື່ອມີ FC ຊ່ອຍບ່າວຈ້ອຍ. ເອົາວັນນັ້ນເລີຍບໍ່? ແມ່ນ ເອົາແບບນັ້ນເລີຍ. ບ່າວສາລີນີ້ຫາຍໄປແລ້ວຜູ້ໜຶ່ງ ຫາຍໄປແລ້ວ ທີມງານນີ້ເນາະ ຍັງບໍ່ໄດ້ສຳພາດເພິ່ນນະ. ເພິ່ນໄປກ່ອນ. ສຳພາດບໍ່ທັນບໍ່? ໄປຜູ້ເກົ່າເລີຍ. ເອົາ ຂໍຕັ້ງກ້ອງນຳແດ່ເດີທີມງານເນາະ. ສະບາຍດີເບິດທຸກຄົນ. ສະບາຍດີ ສະບາຍດີ ສະບາຍດີ. ແລ້ວນີ້ເຈົ້າມີຄວາມຮູ້ສຶກແບບໃດບໍ່? ຄັນບ່າວຈ້ອຍຊິໄປປະນະບໍ່? ແມ່ນ. ຢ່າໄປປະດຽວນະ. ຢ່າໄປປະດຽວ. ມັນເລືອກບໍ່ໄດ້ບໍ່ ບ່າວຈ້ອຍ? ມັນເລືອກບໍ່ໄດ້ເດ້ບ່າວຄຳຫຼ້າ. ຂ້ອຍຊິມານັ່ງໃກ້ບ່າວຈ້ອຍ ຂ້ອຍກໍບໍ່ຢາກໄປຄືກັນນັ້ນແຫຼະ ແຕ່ວ່າມັນບໍ່ມີທຶນນີ້ແຫຼະ. ຊິມາປອບໃຈບ່າວຈ້ອຍບໍ່? ປອບໃຈບ່າວຈ້ອຍຄືກັນ. ເອົາ ບ່າວຄຳຫຼ້າກອດບ່າວຈ້ອຍເລີຍແລ້ວກັນ. ຫອມແກ້ມເລີຍ. ຫອມແກ້ມເລີຍກໍແລ້ວກັນ. ເຮີ້ຍ ບ່ອນເຂົາເອົາເຫັດປວກວ່ານີ້ ຢູ່ໃສ? ເຮົາມານັ່ງເຝົ້າ. ເວົ້າເພິ່ນບ່າວຈ້ອຍນີ້ ເວົ້າເພິ່ນບ່າວຈ້ອຍກ່ອນ. ນີ້ຂ້ອຍເຫັນໃຈລາວເດ້. ມື້ໃດມື້ໜຶ່ງອາດຊິບໍ່ໄດ້ເຫັນບ່າວຈ້ອຍມາກັບທີມງານ. ແມ່ນບໍ່ ບ່າວຈ້ອຍ? ລາວຊິໄປໄທ. ບ່າວຈ້ອຍອາດຊິຫາຍໄປ. ລາວອາດຊິບໍ່ຕິດຕໍ່ມາຫາຊຸມເຮົາເລີຍໃດ ເຈົ້າຊິບໍ່ຕິດຕໍ່ມາເລີຍບໍ່? ຕ້ອງໃຫ້ບ່າວຈ້ອຍເວົ້າກ່ອນ ຕິດຕໍ່ມາຢູ່. ອ້າວ ເປັນແນວໃດກໍຄວາມຮູ້ສຶກຈັ່ງຢາກທໍ້ຖອຍໜີປະຈາກໝູ່ ເຫດຜົນຫຼັກໆເລີຍ. ນີ້ໆ ເບິ່ງໆ ການທໍ້ຖອຍວ່າ ທີ່ວ່າ ນີ້ ມັນຫຍັງ ໃຫ້ບ່າວບອດອ່ານເລີຍ. ຄອມເມັນວ່າ ຄອມເມັນນີ້ລ່າສຸດເລີຍ. ຢ່າບັງກ້ອງ ຢ່າຫຍັບອອກ ບາດນີ້ ອ່ານ ອ່ານດັງໆ ບໍ່? ແມ່ນ. ນີ້ແຫຼະສາຍບຸນຊ່ວຍບ່າວຈ້ອຍດ້ວຍ ຄົນໃດ ແມ່ນບໍ່? ແມ່ນ ຄົນໃດພໍມີເງິນ. ນີ້ແຫຼະສາຍບຸນຄົນໃດ ໂອ້ຍ ເອົາໃໝ່. ມາ ຂ້ອຍອ່ານ. ນີ້ແຫຼະສາຍບຸນຊ່ວຍບ່າວຈ້ອຍດ້ວຍ ຄົນໃດມີໜ້ອຍກໍດຶງໄປດ້ວຍ. ໂອ້ຍ ອ່ານກໍ ມັນກໍບໍ່ເຂົ້າໃຈແລ້ວບາດນີ້ເນາະ. ນີ້ໆ ເບິ່ງ ຂ້ອຍອ່ານ. ເອີ ອ່ານດັງໆ. ນີ້ແຫຼະສາຍບຸນ ຊ່ວຍບ່າວຈ້ອຍດ້ວຍ ຄົນໄຫນມີນ້ອຍກໍດຶງໄປດ້ວຍ ບ່າວຈ້ອຍຈະໄດ້ຜ່ານມັນໄປໄດ້ ໄດ້ກໍແບ່ງປັນກັນໄປກ່ອນ. ໂອ້ ເພິ່ນໃຫ້ກຳລັງໃຈເດ້. ແບບວ່າພະຍຸງກັນໄປກ່ອນ. ເອີ ກໍຂອບໃຈເພິ່ນຫຼາຍໆເນາະ. ແມ່ນໃຫ້ກຳລັງໃຈບໍ່? ແມ່ນ ກໍຂອບມຸກຂອບໃຈ. ຂະໜາດວ່າເຮົາລົງຄລິບ ອັນຜູ້ໃຫຍ່ໂທສາຍຕົງມາຫາບ່າວຄຳຫຼ້າເດ້ນີ້ ຍັງມີຄົນຄອມເມັນໃຫ້ກຳລັງໃຈບ່າວຈ້ອຍ. ແມ່ນບໍ່ ບ່າວຈ້ອຍ? ບ່າວຈ້ອຍຕ້ອງສູ້. ແມ່ນ. ສູ້ໆ ໄດ້ບ່າວຈ້ອຍ. ສູ້. ເຮັດແບບໃດສູ້ນະ? ນີ້ແຫຼະ ໄປແບບນີ້. ແບບນີ້ບໍ່? ເອີຍ. ສອງນິ້ວ. ຍັງຂຶ້ນຊື່ບໍ່ພໍແລ້ວ ຕ້ອງ ຕ້ອງເຮັດ ເຮັດ ເຮັດແບບນັ້ນບໍ່ ວ່າ ເຮັດຫຍັງຫັ້ນນະ? ເອົາ ຍົກຂຶ້ນນີ້ ສີ່ນິ້ວນະ ສອງເບື້ອງເດ້ ປະກົບເຂົ້າກັນອີກ. ເອີ ເນາະ ບ່າວຄຳຫຼ້ານີ້ ມື້ໃດມື້ໜຶ່ງບໍ່ເຫັນບ່າວຈ້ອຍ ເຈົ້າຊິຮູ້ສຶກເຫງົາເນາະ. ໂອ້ ເສຍດາຍວ່າຊວນບ່າວວຽງໄຊມາ ບໍ່ມາມື້ນີ້ ວ່າຊວນມາແຕ່ເຮືອນຕູ້ເສີດ ມາສຳພາດບ່າວຈ້ອຍບໍ່? ມາຕ້ອງເປີດໃຈຄຸຍກັນ ວ່າວັນໜຶ່ງອາດຈະໄມ່ເຫັນບ່າວຈ້ອຍຕົງນີ້. ແມ່ນບໍ່ບ່າວຈ້ອຍ? ແມ່ນ ຖ້າວ່າເຖິງຈຸດໆນັ້ນກ່ອນ. ເນາະ ຖ້າສົມມຸດ ແລ້ວເງິນເຕີມນ້ຳມັນອອກມານີ້ ເອົາມາແຕ່ໃສຊະ? ຢືມບ່າວໂອມື້ວານ. ຢືມບ່າວໂອເທົ່າໃດ? 300,000. ຂ້ອຍບໍ່ໄດ້ຄິດໄດ້ວ່າລາວຊິໃຊ້ຕອນໃດກໍແລ້ວແຕ່ລາວ ປີໜຶ່ງສອງປີກໍແລ້ວແຕ່ລາວ. ສົມມຸດວ່າ 300,000 ນີ້ ເຮົາຊິໄດ້ໃຊ້ຈັກມື້ເຕີມນ້ຳມັນບາດ? ຊື້ກັບເຂົ້າກິນນຳກໍບໍ່ຮອດສອງສາມມື້ນີ້ແລ້ວ. ແລ້ວວິວໄດ້ບາດນີ້? ວິວຫຼັກສິບ. ໄດ້ມື້ລະຈັກຫຼຽນ? ຕີເປັນເງິນນະ ບໍ່ໄດ້ຫຼຽນ ລົງໄປນະ. ເວົ້າຕົງໆໂລດ. ເອົາ ມັນບໍ່ໄດ້ເນາະ ຂ້ອຍຊິເວົ້າແນວໃດ ຄັນບໍ່ສອງ ສອງມື້ໄດ້ບໍ່ຫຼຽນໜຶ່ງ? ເອີ ປະມານນັ້ນ ສອງມື້ໄດ້ຢູ່ຫຼຽນໜຶ່ງ. ສອງມື້ໄດ້ຫຼຽນໜຶ່ງ ຄ່ານ້ຳມັນເພິ່ນມື້ລະ 50. ໃຫ້ ບໍ່ເບິດ ໃຫ້ກ່ອນລາວ. ບໍ່ວ່າດອກ ຂ້ອຍກໍຊິໄປໃຫ້. ໃຫ້ໄດ໋ ເພື່ອໃຫ້ກຳລັງໃຈລາວເລີຍ. ໃຫ້ບ່າວຄຳຫຼ້າດີກວ່າ. ກອດລາວ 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 ບ່າວຄຳຫຼ້າ ກອດລາວ ກອດ ກອດ ມາ ຊິກອດໃຜບໍ່ກອດ. ໂອ້ຍ ນີ້ຄືເລື່ອງຈິງເດີພີ່ນ້ອງ ບໍ່ແມ່ນຄອນເທັນເດ້ນີ້. ແມ່ນ ໂພສເລື່ອງຈິງ. ພໍ່ແພດໄດ້ ເປັນແນວໃດຄູ່ມື້ນີ້ ຄືບໍ່ຄ່ອຍອອກມາ? ໂດຍ ກັນ ກໍຄືກັນຫັ້ນແຫຼະ ຂ້ອຍກໍໄດ້. ໃຫ້ ບໍ່ ເວົ້າຄວາມຈິງແຫຼະ ອັນນັ້ນໃຫ້ພໍ່ແພດ ແມ່ນ ເປີດໃຈເລີຍແລ້ວກັນ ວັນນີ້ເປັນຫຍັງຄືບໍ່ອອກມານຳໝູ່? ຜິດຖຽງກັບໝູ່ບໍ່ ຫຼືວ່າຈັ່ງໃດ? ເປີດໃຈເລີຍ. ເປີດໃຈແມ່. ເລື່ອງຜິດຖຽງນະ ບໍ່ໄດ້ຜິດ ພີ່ນ້ອງເອີຍເນາະ ບໍ່ໄດ້ຜິດໄດ້ຖຽງ ບໍ່ໄດ້ ຄືບໍ່ມານຳໝູ່ຊະ. ໂອ້ຍ ເພິ່ນຄາໃຈ. ເອີ ບໍ່ໄດ້ຜິດໄດ້ຖຽງອີ່ຫຍັງດອກ ພີ່ນ້ອງເອີຍ ກໍຄືຝົນຕົກເນາະ ພີ່ນ້ອງ. ໝູ່ໄດ້ຊະ ຝົນບໍ່ຕົກບໍ່ຊະ? ບໍ່ ໃຫ້ລາວເວົ້າຈົບກ່ອນ ບໍ່ໃຫ້ລາວ. ໃນຊ່ວງວັນທີ 3 ມັນຝົນຕົກ ເຮົາກໍເລີຍລຸຍລຳນາໃຫ້ມັນແລ້ວນະ ແບບວ່າຢາກໃຫ້ມັນແລ້ວແດ່ຫັ້ນນະ ກໍເລີຍບໍ່ໄດ້ອອກມານຳທີມງານມື້ນັ້ນກໍໄດ້. ເອີ ດຳນາກໍລຸຍບໍ່ດຽວນີ້? ຕົມເນາະ ໄປຂີ້ຕົມ ເຮົາຕ້ອງລຸຍ. ບໍ່ແມ່ນບໍ່ມີຄວາມຄຽດແບບວ່າໝູ່ຫຍອກອີ່ຫຍັງລະ? ບໍ່ໄດ໋ ເຮົາບໍ່ໄດ້ຮ້າຍຄຽດອີ່ຫຍັງ ຮັກແພງກັນ ພີ່ນ້ອງເອີຍເນາະ ໝູ່ຄູ່ທີມງານນະ. ເອົາລະ ໃຫ້ຫຍັງນະ? ໃຫ້ຫຍັງນີ້? ປຶ້ມໃຈພໍ່ແພດ. ພາກບ່າວຈ້ອຍນີ້ ລາວຊວນເຈົ້າຕະຫຼອດໄດ໋ ແຕ່ເຈົ້າບໍ່ມານຳ ລາວນ້ອຍໃຈແຕ່ລະມື້ ວ່າໝູ່ບໍ່ຢາກໄປນຳບໍ່ນະ. ໄປ ຢາກໄປ ຂ້ອຍກໍບອກລາວຢູ່ວ່າ ລຳນາກ່ອນ ຂ້ອຍວ່າຫັ້ນນະ ຢາກເອົາວຽກຕົວເອງ ຢາກເອົາວຽກຕົວເອງໃຫ້ມັນແລ້ວກ່ອນຫັ້ນນະ. ຄວາມໝາຍ ຂ້ອຍບໍ່ຢາກໃຫ້ບ່າວຈ້ອຍເກີດເຫດການແບບບ່າວສາລີເລີຍ. ເຂົາບ່າວແສນເຫງົາແຮງດຽວນີ້. ເພິ່ນເຫງົາແຮງບໍ່? ເຫງົາແຮງ ເຂົາບ່າວສາລີໄປປະ ບ່າວສາລີເນາະ ເຫງົາແຮງແລ້ວ ຂະໜາດຂ້ອຍຍັງເຫງົາ ບໍ່ເຫັນບ່າວສາລີ. ອັນນີ້ຄຳບໍ່ເຫັນບ່າວຈ້ອຍນີ້ແຮງເຕັກນີ້. ໂອ້ຍ ຂ້ອຍຊ້ຳບໍ່ຢາກອອກມາເປັນເດືອນ. ເອົາ ພີ່ນ້ອງ ໃຫ້ກຳລັງໃຈບ່າວຈ້ອຍແດ່ເດີ ຜູ້ລະເລັກລະນ້ອຍເນາະ ນ້ຳຈິດນ້ຳໃຈ. ຄັນບ່າວຈ້ອຍບໍ່ມານຳ ສູ້ເດີບ່າວຈ້ອຍເດີ ຂາດໄປເທື່ອເລັກເທື່ອນ້ອຍ ຂາດໄປເລື້ອຍໆກໍພໍ ສົມມຸດເບິດເງິນ 300,000 ບ່າວໂອລິແລ້ວ ຢືມໃຜບາດນີ້? ຢືມພໍ່ແພດບໍ່? ບໍ່ໄດ້ຢືມແລ້ວ ບໍ່ໄດ້ອອກ. ໂອ້ຍ ຂ້ອຍກໍຊິໃຫ້ຢືມ ຢືມຂ້ອຍກໍໄດ້ ຂ້ອຍມີຢູ່. ລາວຕັດສິນໃຈຊິບໍ່ອອກ. ບໍ່ໄດ້ອອກ. ຈົກອ່າງກ່ອນ. ໂອ້ ບ່າວຄຳຫຼ້າຍິ້ມເລີຍ ຍິ້ມເລີຍ. ຂ້ອຍກໍມີຢູ່ 50,000. ເພາະວ່າຄົນລາວຈົກ ຂ້ອຍກໍໄດ້ ບໍ່ແມ່ນໄດ້ວ່າທຳມະດານະ. ຖືວ່າບ່າວຈ້ອຍ ບໍ່ໄດ້ນ້ອຍຈັກດີ້. ອັນນີ້ເປັນເງິນກີບ 50,000 ດຽວໆ ບໍ່ເວົ້າພື້ນເງິນ ຂ້ອຍຊິເວົ້າເຖິງນິໄສໃຈຄໍບ່າວຈ້ອຍກ່ອນ ເພື່ອ FC ບໍ່ເຂົ້າໃຈ ຄິດວ່າບ່າວຈ້ອຍນີ້ເປັນຄົນຈັ່ງໃດ. ບ່າວຈ້ອຍນີ້ລາວເປັນຄົນມີນ້ຳໃຈເດີພີ່ນ້ອງເດີ ກັບໝູ່ກັບຄູ່. ຂ້ອຍກໍມີນ້ຳໃຈປານບ່າວຈ້ອຍ 1,000 ເອົາບ່າວຈ້ອຍ. ໃຫ້ແຕ່ບ່າວຈ້ອຍກໍບໍ່ເປັນແລ້ວ ນັ່ງນຳກັນສາມຄົນ. ບໍ່ແລ້ວ ບ່າວຈ້ອຍເປັນຜູ້ລຳບາກກວ່າໝູ່. ຂ້ອຍຊິເວົ້າເຖິງນິໄສໃຈຄໍບ່າວຈ້ອຍນະ ເປັນຄົນມີນ້ຳໃຈ ໝູ່ຊວນໄປໃສລາວກໍບໍ່ປະຕິເສດ ແລ້ວກໍມີແຫຼະແມ່ນ ຄັນລາວມີນີ້ ກິນຫຍັງກໍຕາມພີ່ນ້ອງ ຂະໜົມກ້ອນໜຶ່ງລາວຄົບເຄິ່ງກັບໝູ່ນະ. ແມ່ນບໍ່ບ່າວຈ້ອຍ? ເວົ້າງ່າຍໆ ທາຂີ້ແຂ້ວພ້ອມບໍ່? ຢູ່ ແບບວ່າລາວຄົນເຖິງໃນເຖິງກັນ ລາວໃຈລາວຮ້ອຍ ແຕ່ວ່າລາວເປັນຄົນບໍ່ມີສ່ຳໝູ່. ຖ້າບໍ່ມີເງິນລາວຕ້ອງຢືມ. ພໍ່ແພດຊິເອົານະ ໃສ່ຖົງ. ລາວເກງໃຈໝູ່ໃດ໋ ລາງເທື່ອນີ້ລາວຢາກກິນເຝີນີ້ ລາວນັ່ງຊ້ອມປາກໝູ່. ມີບໍ່ແນວນັ້ນກໍໄດ້? ມີ ຖາມລາວໂລດ ບໍ່ເຊື່ອເອົາ. ແມ່ນບໍ່ບ່າວຈ້ອຍ? ແມ່ນ. ຕົນບ່າວຈ້ອຍເດ້ຂ້ອຍເນາະ. ອີ່ຫຼີ ຂ້ອຍວ່າກິນໂລດ ບ່າວຈ້ອຍກິນໂລດ. ເທື່ອຂ້ອຍຊ້ອມປາກໝູ່ແລ້ວຊິມີຜູ້ຊື້ໃຫ້ຂ້ອຍກິນຢູ່ບໍ່ນີ້? ມີ ເວົ້າຫຼິ້ນຢູ່ຫັ້ນ. ບໍ່ໄດ້ຫຼິ້ນໄດ໋ ອີ່ຫຼີໄດ໋. ຊ້ອມປາກເລື່ອງໃດເລົ່າ ຄົນຕຸ້ຍບໍ່ຕຸ້ຍ. ຄືອັນເວົ້າຄວາມຈິງ ລາງເທື່ອລາວຈົນໄດ້ຊ້ອມປາກໝູ່ ແຕ່ວ່າສ່ວນມາກກັບໝູ່ຄູ່ແຕ່ລະຄົນກໍໃຫ້ກິນໂລດ ກິນໂລດ ບາງເທື່ອລາວກໍເກງໃຈໝູ່ຫັ້ນນະ. ເກັບເງິນໄວ້ເຕີມນ້ຳມັນບໍ່? ແມ່ນ ຍ້ອນຢາກອອກມານຳໝູ່ບໍ່ບ່າວຈ້ອຍ? ແມ່ນ. ລາວຢາກອອກມານຳ. ຄືຢືມ 300,000 ນັ້ນເຕີມນ້ຳມັນໄປເທົ່າໃດແລ້ວ? 100,000. 100,000. ເບິດ 100,000 ແລ້ວ. ເອົາ ສອງມື້ສາມມື້. ວານນີ້ກັບມື້ນີ້ບໍ່? ຫັ້ນຍັງເຈົ້າແກ້ໄປເດ້ຫະ. ເອີ ວານນີ້ຂ້ອຍແກ້ໄປ ໄປເດ້. ຄືຈົ່ມ ຄັນວ່າເຈົ້າບໍ່ແກ້ໄປນີ້ 150,000 ແລ້ວເດ້ນະ. ມີໃຜແດ່ເຫັນບໍ່ ບອດແກ້ບໍ່ຈ້ອຍໄປວານນີ້? ເບົາຫຼີເຫັນຢູ່ເນາະ. ເຫັນ. ເຫັນ ບໍ່ຄຳຫຼ້າບໍ່ຈົ່ມຂຶ້ນ ໄປສົ່ງຢູ່ ບໍ່ ປຕທ. ເຂົາບໍ່ໄດ້ຈົ່ມນະ. ແມ່ນ ບໍ່ບອດບໍ່ຈົ່ມ. ເອົ້າ ແກ້ລົດຂ້ອຍນຳເປັນໄດມື້ນີ້. ເອົາແລ້ວ ໂອເຄ ບໍ່ເປັນຕາແກ້ລົດພໍ່ແພດ. ປະໄວ້ນຳຂ້ອຍກໍໄດ້. ຈັກຈອດຢູ່ໃສລົດພໍ່ແພດນະ ພໍ່ແພດ? ພຸ້ນ ບໍ່ ພໍ່ແພດ ຢູ່ຖຽງ ພໍ່ແພດ. ເອີຍ ປະໄວ້ນຳຂ້ອຍກໍໄດ້. ຄລິບນີ້ເປັນຄລິບເຄຍໃຈກໍແລ້ວກັນ. ໂດຍ ໂດຍ ໂດຍ. ປະໄວ້ນີ້ກໍໄດ້ ລົດບໍ່ຈ້ອຍກໍປະໄວ້ນີ້ກໍໄດ້. ເຈົ້າມີແນວໃດຊິໃຫ້ກຳລັງໃຈບໍ່ຈ້ອຍ? ຂ້ອຍຊິມາແນວໃດມື້ອື່ນຊັ້ນ? ຮະ? ໂອ້ຍ ຢ່າເວົ້າພື້ນລົດນະ ຂ້ອຍຊິເວົ້າພື້ນບໍ່ຈ້ອຍ. ເຈົ້າມີແນວໃດຊິເວົ້ານຳບ່າວຈ້ອຍ ແບບວ່າໃຫ້ກຳລັງໃຈລາວໄປໄດ້? ເອົາ ໃຫ້ກຳລັງໃຈລາວດູ. ໃຫ້ລາວສູ້ໆກ່ອນ. ບໍ່ ກໍຫຼຽວຫາລາວຕິ. ສູ້ໆເດີບ່າວຈ້ອຍເດີ. ກອດລາວ ກອດລາວ. ກຳລັງໃຈເດີ. ກອດ ກອດ ຕໍ່ໄປ. ກອດນະ. ເພື່ອນກັນບໍ່ນີ້? ບ່າວຈ້ອຍຫອມແກ້ມແດ່. ໂອ້ຍ ເວົ້າໄປເນາະ. ນີ້ລະກໍຄືຊີວິດຈິງນະນີ້ ບໍ່ໄດ້ ເຂົ້າໃຈວ່າຄຳຫຼ້າຫຼາຍໆ ຊິໃຫ້ກຳລັງໃຈ. ຂ້ອຍກໍໃຫ້ກຳລັງໃຈເຈົ້າຄືກັນ. ສູ້ໄປດ້ວຍກັນ. ສູ້ໄປດ້ວຍກັນ. ສູ້ໆ ບ່າວຈ້ອຍ. ເອີ ຂ້ອຍພ້ອມ. ສູ້ໆ ພີ່ນ້ອງເອີຍ ສູ້ໆ. ໃຫ້ບໍ່? ເອົາ ກອດກັນ ກອດກັນ. ເອີ ທີມງານໄຫ້ໃສ່ກັນເລີຍ ພີ່ນ້ອງເອີຍ. ສູ້ເດີບ່າວຈ້ອຍເດີ. ສູ້ໆໆ. ມື້ໃດມື້ໜຶ່ງບໍ່ເຫັນເຈົ້າມານີ້ ທີມງານ ຂ້ອຍບໍ່ມີເງິນ. ເອົາແລ້ວ ຂ້ອຍ ເອົາ ບໍ່ເຫັນຍ້ອນລາວໄປເຮັດງານວ່າອື່ນໄດ໋ນີ້ ຢ່າໄປຄິດຫຼາຍໄດ໋. ວ່າລາວໄປ ຕົວທີ່ ເອີ ແມ່ນ ຮອດຈີນເນາະ ບໍ່ແມ່ນ. ເອີ ນ້ຳຕົ້ມໄວ້ໄດ໋. ເອີ ເອົາ ຊິເອົາຫຍັງຕື່ມ? ຈົບຄລິບນີ້ກ່ອນເດີ. ມີຫຍັງຕື່ມ? ຈັກນາທີແລ້ວຂອງເອງນະ? ເອົາ ໂອເຄ ສະບາຍດີ ສະບາຍດີທີມງານ. ສະບາຍດີ ສະບາຍດີ ສະບາຍດີ. ແມ່ນ ໄປຢຸດຂອງໝູ່ບັກເຫິງເນາະ. ເອົາ ພີ່ນ້ອງເອີຍເນາະ. ເອົາ ກຸນແຈລົດໃຜນີ້? ແຈລົດຂ້ອຍນີ້ແຫຼ້ວ. ຈ້ອຍບໍ່? ເອົາ ຖິ້ມຮອດກຸນແຈລົດແລ້ວເນາະ. ແມ່ນ ຖິ້ມຮອດກຸນແຈລົດ. ເສົ້າແຮງ ບ່າວຈ້ອຍ ສູ້ໆແຫຼະບ່າວຈ້ອຍເອີຍ ຈັ່ງໃດກໍໄດ້ ໝູ່ຄູ່ກັນ. ບ່າວຄຳຫຼ້າ ຖ້າເກີດວ່າມື້ໃດມື້ໜຶ່ງບໍ່ເຫັນທີມງານມານີ້ ຮູ້ສຶກຈັ່ງໃດເຈົ້າ? ຄອຍຖ້າເນາະ. ເຈົ້າເຫງົາບໍ່ ບໍ່ເຫັນບ່າວອັນສາລີນະ? ຄອຍຖ້າຢູ່ບໍ່ເຈົ້າກະ? ຖ້າຢູ່. ເອີ ຂະໜາດທີມບ່າວແສນກໍຍັງໄປຜູ້ໜຶ່ງເລີຍຫາເນາະ. ແມ່ນ ທີມເຮົາຫັ້ນເພິ່ນແຮງບ່າວຈ້ອຍ ບາດນີ້ຊິໄປປະ. ໂອ້ຍ ເຮົາແຮງຊິເຫງົາບໍ່? ເຫງົາຢູ່ຂ້ອຍນະ. ແຮງເຕີບບໍ່? ແມ່ນ ເຫງົາແຮງເຕີບລະ. ເອົາແບບນີ້ ອັນນັ້ນພຸ້ນລະ ໃຜໄດ້ເງິນກໍປັນລາວບາດນີ້ ຜູ້ລະ 10 20 ພັນ ພໍໄດ້ໄປນຳກັນ ໄປຍຸງກັນໄປ. ຄືເຫັນແລ້ວຍອດວິວກໍໄດ້ເນາະ. ແມ່ນ. ບ່າວຈ້ອຍເທົ່າໃດນະ ລົງມື້ໜຶ່ງຄົນເບິ່ງນະ? 20 20 ດຳ 100 ນີ້ແຫຼະ ຮອດປານນັ້ນແຫຼະ 100 ໜຶ່ງ ຫຼັກຮ້ອຍ ເອົາວ່າງ່າຍໆ ເບິດເບິ່ງ 100 ວິວ. ເອີ ແມ່ນ 100 ຄົນ 100 ວິວ. ແລ້ວມັນຈັກວິວຈັ່ງໄດ້ໜຶ່ງຫຼຽນບາດນະ? ສອງສາມພັນແຫຼະ. ສອງສາມພັນພຸ້ນແຫຼະ. 1000 ວິວນະ. 1000 ວິວບໍ່ໄດ້. ເປັນຫຍັງຈັ່ງບໍ່ໄດ້? ຄົນເບິ່ງໜຶ່ງສອງ. ໂອ້ ຍ້ອນລວມນາທີນະບໍ່? ເອີ ເວລາບໍ່ສູງ. ນີ້ລະພີ່ນ້ອງເອີຍ ຄັນເວລາ 5 ຂຶ້ນໄປ 5 ນາທີຂຶ້ນໄປຈັ່ງໄດ້ເນາະ. ແມ່ນ. ອັນນີ້ຄົນເບິ່ງບໍ່ຮອດ 5 ນາທີລວມນະ ໄລ່ສະເລ່ຍຄວາມເຫິງ. ແມ່ນ ຄວາມເຫິງຂອງເວລາ ພີ່ນ້ອງເອີຍເນາະ. ເວລາມັນບໍ່ໄດ້. ບ່າວຄຳຫຼ້າອຸກໃຈບໍ່ດຽວນີ້? ອຸກໃຈຢູ່ບໍ່? ກໍມາອຸກໃຈແລ້ວ ມາ ບ່າວສາລີໄປຍັງບໍ່ກ່າວເລີຍ. ບໍ່ກ່າວຈະວ່າບ່າວຈ້ອຍນີ້ລາວໆເນາະ. ໂດຍ. ຄິດຮອດບ່າວສາລີເຈົ້າກໍໄດ້ເນາະ. ຖ້າມີເງິນເຕີມນ້ຳມັນສູ້ນີ້ ສູ້ໄດ້ບໍ່ບ່າວຈ້ອຍ? ສູ້ໄດ້ຂ້ອຍນະ ພໍໄປໄດ້ຫັ້ນນະ ພໍໄດ້ແບບໄປນຳໝູ່ໄດ້ກໍໆແກກໆ. ເດືອນໜຶ່ງນີ້ໃຊ້ປະມານເທົ່າໃດເງິນເຕີມນ້ຳມັນ? ໂອ້ຍ ເຈົ້າກໍໄລ່ເອົາ 30 ວັນ ວັນລະ 50. ຄັນຂ້ອຍນີ້ແຮງໜັກນີ້ ລ້ານຫ້າ. ໄປເທື່ອໜຶ່ງ 10 ມື້ກໍ 500,000 500,000 ແລ້ວຂ້ອຍນະ ຂ້ອຍອຸກແຮງຢູ່ເດນີ້. ໂອ້ ຊ່ຳລົດບ່າວບອດມື້ດຽວຊະ. ເອີ ອັນນັ້ນລະຂ້ອຍອຸກ ຊັ້ນຂ້ອຍກໍໄດ້ມາລະ ອັນນີ້ນະ ຂ້ອຍນ້ຳມັນຄ້າງຖັງທີ່ໄດ້ຈັ່ງໄດ້ມານີ້. ອຸກໃຈເນາະພີ່ນ້ອງ. ອຸກໃຈ ອຸກໃຈ. ສູ້ເດີບ່າວຈ້ອຍເດີ. ຍອດວິວພີ່ນ້ອງເອີຍ. ຄັນສູ້ບໍ່ໄດ້ມື້ໃດມື້ໜຶ່ງ ເງິນໄປໄທຊິຢືມໃຜບາດນະ? ຢືມແມ່ບໍ່? ຢືມບ່າວບອດ. ໂອ້ ຂ້ອຍແຮງເງິນຜ່ອນລົດຂ້ອຍຍັງບໍ່ໄດ້ມີ ຊິມາຢືມຂ້ອຍ ຊິໃຫ້ຢືມຢູ່ບໍ່ນີ້ນະ? ຄັນມີກໍໃຫ້ຢືມເນາະ. ບ່າວຈ້ອຍຊິໄດ້ໄປໄທ ຕໍ່ໄປກໍຊິໄດ້ຕາມພໍ່ແພດແລ້ວ ຊິຕາມບ່າວຈ້ອຍ. ຕາມຫຍັງນະ? ບໍ່ມີເນາະ ວ່າຊັ້ນເນາະ. ໄປໄດ້ຈັ່ງໃດ ໄປ ຍອດວິວ ຖ່າຍຄລິບລອບໆແລັບໆ ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ຊຸມື້ນີ້ກໍໄດ້ ຍອດວິວກໍບໍ່ສູງ ດັງລະ. ຄືບ່າວຈ້ອຍເວົ້າຫັ້ນແຫຼະ ໄປຢູ່ລອບໆແລັບໆ ແຕ່ວ່າ ເດັກນ້ອຍ ເດັກນ້ອຍໄຂ້ ເອົາວຽກເອົາງານຕົວເອງສ່ວນຫຼາຍກໍໄດ້ເນາະ ບໍ່ໄດ້ຄ່ອຍອອກມາ ເພາະວ່າຍອດວິວກໍບໍ່ຄ່ອຍຂຶ້ນ ເວົ້າງ່າຍໆຊະ. ວ່າຄຳຫຼ້າເຫງົາຫຍັງນະ? ຊິໄດ້ເຫງົາຫຍັງ ບໍ່ໄດ້ເຫງົາເລີຍ. ບໍ່ໄດ້ເຫງົາບໍ່? ແມ່ນວ່າ ຈັກນາທີແລ້ວບໍ່? 12 ໄດ໋. ຍັງໄດ້ວ່າ ແມ່ນນະ ເປັນແມ່ນເປັນລວກ. ຈັກໜ້ອຍກ່ອນ ຈັກໜ້ອຍກ່ອນ ຈັກໜ້ອຍ ເຕີມນ້ຳອີກ. ສຳພາດເລີຍ ເວົ້າອີ່ຫຼີ. ຈັກໃຜລຸກ ເວົ້າຄຳຫຼ້າກັບບ່າວຈ້ອຍສອງຄົນເຂົາແລ້ວ. ຖ້າເຈົ້ານີ້ເປັນຄົນຄ້າຍກັນ ຮູ້ບໍ່? ຄ້າຍກັນແບບໃດ? ຫຼໍ່ຊ່ຳກັນ. ເອົາຕະຫຼົກຢູ່ຫັ້ນເນາະ. ຕະຫຼົກຢູ່ຫັ້ນ. ພໍ່ເພັດ. ໂດຍ. ເຈົ້າອາຍຸຍັງນ້ອຍກວ່າໝູ່ໄດ້ຢູ່ນີ້ ໜ້າພີ່ຊ່າງບັດໝາດກະດໍ. ເພິ່ນລຸຍນາບໍ່? ແມ່ນ. ເຈົ້າຕາກແດດບໍ່? ຕາກແດດ ໜ້າດຳໜ້າແຫຼ້ເບິດແລ້ວພີ່ນ້ອງເອີຍ ດຳນາເນາະ. ອຸ້ຍ ເວົ້າວ່າດຳນາກໍມາດ ຊ່າງຄົນມາດເດ້. ນີ້ ບໍ່ລີເຈົ້າຂ້ອຍມາດ. ປົກປ້ອງເອົາຂ້ອຍໄດ້ໄໝຕິ? ປົກປ້ອງຂ້ອຍແດ່. ເອີ ຂ້ອຍກູໄດ້ມາດເນາະ. ເອີ ອັນນີ້ ຖືວ່າມີແຕ່ວ່າຈັ່ງຊັ້ນລະ ສະຫຼຸບຄລິບກໍຄື ໄດ້ຫຍັງມາຕອນບ່າວຄຳຫຼ້າຕຽມໄປຕົ້ມດຽວນີ້ ໄປເບິ່ງດູໃນລົດນະ. ດຽວບ່າວລີເອົາມາກໍໄດ້. ໄປເບິ່ງດູ ໃຫ້ບ່າວຄຳຫຼ້ານັບເບິ່ງດູຈັກ ໃຫ້ບ່າວຄຳຫຼ້າໄປເອົາກໍແລ້ວກັນ. ບໍ່ແລ້ວ ໃຫ້ບ່າວລີຫັ້ນແຫຼະຈຳເອົາ. ມາ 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 ເອົາມາກັນນະ. ຫຼືວ່າເອົາລະເບີດ ລະເບີດມາແຕ່ໃສ? ໂອ້. ມີປາແດກປາຫຍັງລະ ຕົ້ມໃຫ້ມັນສຸກແລ້ວພັກເວັດໄວ້ໃຫ້ມັນເຢັນແລ້ວ ຂ້ອຍຊິໄປຕຳແຈ່ວກັບຍຳ. ຕົ້ມສົດໂລດນາ ບອກແນ່ ບ່າວຈ້ອຍ. ມີໝາກນາວພ້ອມ ໝາກຫຸ່ງກໍມີໄດ໋ ຕຳຊຸບເຜັດໆ ໝາກຫຸ່ງກິນບໍ່ໄດ້. ນີ້ບໍ່ແນວຊິນະ ໃຫ້ບ່າວຄຳຫຼ້າ. ໝາກຫຸ່ງເຂົາເອົາໄປແລ້ວ. ເອີ ບໍ່ເອົາ. ຕຳບໍ່ນີ້ ມັນຕຳບໍ່ນີ້? ຕຳກິນຄັກ. ຕຳກະຄັກໂລດ. ອັນນີ້ໃສ່ໝາກພິກເຜັດໆ ແລ້ວກໍໃສ່ສົ້ມໆ ນົວໆ ນະ. ອັນນີ້ເຂົາເອີ້ນວ່າໝີ່ຫຍັງ? ໄວໆ ມາຊ້າໆ ຊ້າໆ. ເອົ້າ ໂອ້ ຈັບບີບຊື່ກັບອັນນັ້ນ. ບີບຊື່ກໍແຕກແລ້ວ. ໂອ້ຍ ອຸກແນ່ເນາະ. ເອົ້າ ລົມແລ້ວ ໂອ້ຍ. ເອົ້າ ບໍ່ໃຊ່ ເອົາແມ່ເຄື່ອງປຸງນະ. ບາຍຊື່ກໍໄດ້ເນາະ. ເອົາ ດຽວໃຫ້ບ່າວຄຳຫຼ້າໄປຕົ້ມຖ້າເລີຍແລ້ວກັນ ແຕ່ນ້ຳຫຼາຍເຕີບເດີ ຄຳຫຼ້າ. ຖືກ້ອງໄລ່ໃຫ້ໜ່ອຍວ່າຊະ. ບໍ່ ຖ້າເຈົ້າກໍນັ່ງຄຸຍກັນຈົນຈົບຄລິບຫັ້ນນະ ຍັງມັນຊິຈົບເລີຍ. ໄປບ່າວຄຳຫຼ້າບັດນີ້. ມາໃໝ່ ມັນມີລວກອັນນັ້ນອີກແບບໃດ ເຂົ້າປຸ້ນ. ເຂົ້າປຸ້ນ ບໍ່ເອົາເຂົ້າປຸ້ນ. ບໍ່ ເຮົາຕຳຕົວນີ້ກໍໄດ້ໄວໆ. ນີ້ຂ້ອຍແຊ່ແລ້ວເລີຍ ເພາະວ່າຖາມມີຫຍັງຕື່ມ ເຮັດໄປຕື່ມເຂົ້າປຸ້ນ. ຕົ້ມໃສ່ນ້ຳ ຕົວນີ້ຕົ້ມໃສ່ນ້ຳ. ຕົ້ມໃສ່ນ້ຳ ເຂົ້າປຸ້ນເລີຍເນາະ. ເຈົ້າເຄີຍ ເຂົ້າປຸ້ນກໍເຕັມໝໍ້ ມັດໜຶ່ງ. ໂອ້ ເຄີຍບໍ່ບ່າວຄຳຫຼ້າ? ເຈົ້າຈະກິນໝົດ. ຕົ້ມນີ້ໃສ່ນ້ຳ. ຕົ້ມໃສ່ນ້ຳໄປ. ນີ້ໄດ໋. ໂອ້ ຫຼັງເປັນຫ້ອງໄປແລ້ວ. ເຄີຍແລ້ວເນາະ. ເຄີຍແຕ່ຕົ້ມປານິນປາຂ້ອ ໝີ່ກໍເຄີຍຕົ້ມສົດບໍ່ເດນີ້? ສົດ. ຂໍໃຫ້ແມ່ໃຈດີຊ່ວຍບ່າວຈ້ອຍດ້ວຍ. ເອັຟຊີຄອມເມັນບໍ່? ຊ່ວຍບ່າວຈ້ອຍດ້ວຍເດີເນາະ. ຊ່ວຍດ້ວຍ ຍິກລົງນ້ຳຄືເກົ່າ ບໍ່ໄດ້ເດ້. ຊ່ວຍແຕ່ບ່າວຈ້ອຍ ພໍ່ແພດໄດ້ຊັ້ນເນາະ. ເອົາອີກແລ້ວເອງນະ ພໍ່ແພດເສຍໃຈບໍ່? ຍິນດີນຳເນາະ. ຍິນດີນຳພີ່ນ້ອງເນາະ. ເຖິງມື້ໃດມື້ໜຶ່ງບໍ່ເຫັນພໍ່ແພດຄືກັນບໍ່? ແລ້ວພໍ່ແພດບໍ່ໄດ້ຢາກມານຳ. ແມ່ນບໍ່? ໄປນະແມ່ ນີ້ກໍໄດ້. ມາຄຳຫຼ້າບໍ່? ແມ່ນ. ໂອ້ຍ. ຂະຫຍະຂະຫຍິແຖວເຮືອນຢ່າໃຫ້ມັນຮົກເດີ ບ່າວຄຳຫຼ້າ ບາດນີ້. ຕ້ອງເກັບຊ່ວຍລາວເດ້ມື້ນີ້. ເຈົ້າແລ້ວເກັບຊ່ອຍ. ໄດ້ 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 ຂວະອັນນັ້ນ. ຂ້ອຍຊິເກັບດອກອັນນີ້. ຖົງມັນພ້ອຍບໍ່? ເຈົ້າຈັກລະແຕກແລ້ວບໍ່ກີ້ນີ້ນະ? ແຕກໂລດ ຫົວໂລດ. ເບົາລີ ຢ້ານເຈົ້າຈັບຫຼາຍຖົງແລ້ວໄປແລ້ວເພິ່ນ. ເບົາລີໄດ້ຊື້ນະ ໃຜຊື້ນະ ຖາມດູ. ມືໜັກຂ້ອຍເນາະ. ຈັບ ນີ້ນະ ບ່າວຈ້ອຍ ຈັບລະຂາດແລ້ວບໍ່? ເທົ່າໃດລະ? ໃຫ້ບ່າວຈ້ອຍສາກແດ່. ດຽວຂ້ອຍຊິສາກຕໍ່ 60. ນີ້ ແບັດລາວຊິເບິດແລ້ວ 60 ໜຶ່ງ. ບໍ່ ຂ້ອຍແບັດຂ້ອຍ 30 ໄດ້ມາ 30. ຈັບລະຂາດແລ້ວບໍ່? ແມ່ນ. ບໍ່ ເຈົ້າຈັບບໍ່ຂາດບໍ່? ບໍ່ຂາດ ຂ້ອຍຈັບກໍບໍ່ຂາດ. ມື ບໍ່ແລ້ວ ຂ້ອຍເຫັນມີໄວໆນີ້ນະ ຂອງແທ້ໃດ໋. ຮະ? ມັນມີຂອງປອມ ນີ້ສະຕິກເກີໂຕນີ້ ຂອງແທ້ ມັນຈະເປັນສີແດງ ໂຕຂອງປອມ. ແຜນຮູ້ຈັກຮອດຂອງແທ້ຂອງປອມ. ບໍ່ແມ່ນ ຂ້ອຍເຫັນໃນຄລິບເຂົາເຈົ້າລົງໃນເຟສ. ເບິ່ງເຈົ້າກໍໄດ້ ເບິ່ງ. ອັນນີ້ມັນເປັນຂອງແທ້ເດ້ນີ້. ບັດເອົາໃຫ້ເປີເຊັນອອກຈາກຊ່າງນະ. ແມ່ນເອົາມືຫຼາຍໄປຊ່າງ ກິນໝີ່ລິບບາດ ໃຫ້ໄປທົ່ວເນາະ ເຮັດໄປທົ່ວບໍ່ ບໍ່ ຈັບຖົງຂາດເຮີ້ຍ ມັນຈຳເປັນໄດ້ກິນ ໃຫ້ຖິ້ມໄປເສຍດາຍ. ບໍ່ ຈ້ອຍບໍ່ກິນໄດ້ໝີ່ດິບ. ຢາກໃຫ້ແຈ້ງບ້ານເກີດ. ຈັກວິວແລ້ວບໍ່ຈ້ອຍ? ເບິ່ງໄປໄດ້ ຮູ້ຈັກເອົາ. ໂອ້ໂຫ ນີ້ວິວຫະ 68 ໂອ້ ຊື່ເຈົ້າໄດ້ຊະນະ. ຄລິບໄປວັດດັງ ນີ້ໃຜ? ຄລິບເພຈ ບໍ່ຈ້ອຍເຫັນເດ້ ໂຄສະນາຂຶ້ນແລ້ວ ບໍ່ຈ້ອຍເບິ່ງ. ຈະຫຼິ້ນກັບຄຳຫຼ້າ ປັດຈຸບັນນີ້ ຄຳຫຼ້າ ຢູ່ບ້ານນາເກັ່ງ ເມືອງອຸທຸມພອນ. ຟັງສຽງວ່າວັດເດີ ສະຫວັນນະເຂດ. ສຽງຫຼໍ່ອີ່ຫຼີ ພໍໄດ້ຢູ່ໃນຄລິບເດ້ນີ້. ໂອ້ ປິດເນາະ. ຖ້າເກີດວ່າໃຜຢາກ ຍົກໂປ້ໃຫ້ດີກວ່າ. ຍົກແລ້ວຍົກອີກຫຍັງແລ້ວ. ເອົາ ຂ້ອຍຊິໄດ້ຈົບຄລິບກ່ອນ ມາບອດເດ້. ຈັກນາທີລະພີ່ນ້ອງເອີຍ? ຂ້ອຍກໍຈົບຄລິບຄືກັນ. ເອີ ໄປຖ່າຍຄລິບກັນນະ. ເອົາ ພີ່ນ້ອງ ຄລິບນີ້ຈົບຊ່ຳນີ້ເດີ. ຕັດເດີ.